ກີດໄຟໄໝ້ຢູ່ສອງສະຖານທີ່ຄື ໂຮງໝໍ 103 ເຊິ່ງໄດ້ເຮັດໃຫ້ແພດໝໍ, ຄົນເຈັບ ແລະ ຍາດຜູ້ປ່ວຍ ພາກັນໜີອອກຈາກຕຶກຢ່າງຊົນລະວົນ ແລະ ອີກຈຸດໜຶ່ງແມ່ນໄດ້ໄຟໄໝ້ປ່າ ເຂດບ້ານສົມຫວັງ ເມືອງຫາດຊາຍຟອງ. ເຫດການອັກຄີໄພໄຟໄໝ້ໂຮງໝໍ 103 ຕາມການລາຍງານຂໍ້ມູນເບື້ອງຕົ້ນຂອງຫຼາຍເພຈລົງຂ່າວໄດ້ໃຫ້ຮູ້ວ່າ ເຫດການອັກຄີໄພຄັ້ງນີ້ເກີດຂຶ້ນໃນເວລາປະມານ 23 ໂມງ 10 ນາທີ ຂອງຄ່ຳຄືນວັນທີ 21 ເມສາ 2025. ຈຸດເກີດເຫດແມ່ນຢູ່ຊັ້ນ 2 ຕຶກເກົ້າຊັ້ນ ແລະ ໄດ້ໄໝ້ລາມຂຶ້ນໄປຊັ້ນ 3 ເຊິ່ງເປັນຫ້ອງສຸກເສີນ ຫຼື ຫ້ອງ ICU ຂອງຄົນເຈັບທີ່ມາຮັກສາສຸກເສີນ, ຈຶ່ງເຮັດໃຫ້ໃນຂະນະເກີດເຫດ ໄດ້ມີຫຼາຍພາກສ່ວນເຂົ້າໄປຊ່ວຍກັນດັບໄຟ ແລະ ເຄື່ອນຍ້າຍຜູ້ປ່ວຍ, ບໍ່ວ່າຈະເປັນເຈົ້າໜ້າທີ່ດັບເພີງ, ແພດໝໍ, ໜ່ວຍກູ້ໄພ, ຍາດພີ່ນ້ອງຜູ້ປ່ວຍ, ລວມໄປເຖິງພາກສ່ວນຕ່າງໆ, ຈຶ່ງສາມາດເຄື່ອນຍ້າຍທຸກຄົນໄດ້ຢ່າງປອດໄພ ແລະ ຄວບຄຸມສະຖານະການໄວ້ໄດ້, ບໍ່ໃຫ້ໄຟແຜ່ລາມໄປຫຼາຍຊັ້ນ. ສ່ວນສາເຫດ ແລະ ຂໍ້ມູນລະອຽດຊັດເຈນ ແມ່ນລໍຖ້າທາງເຈົ້າໜ້າທີ່ທີ່ກ່ຽວຂ້ອງລາຍງານພາຍຫຼັງຕື່ມ. ສ່ວນອີກເຫດການໜຶ່ງທີ່ເກີດຂຶ້ນໃນຄືນມື້ວານເຊັ່ນດຽວກັນ, ໃນເວລາ 22 ໂມງ 5 ນາທີ, ໄລຍະເວລາໄລ່ເລ່ຍກັນ ໄດ້ເກີດອັກຄີໄພ. ເຫດການນີ້ແມ່ນໄຟໄດ້ໄໝ້ລາມປ່າ ເຂດໜອງບຶງ ຢູ່ບ້ານສົມຫວັງຫຼັກ 8 ດ້ານຫຼັງຕະຫຼາດສົມຫວັງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ເຊິ່ງທາງທີມງານໜ່ວຍກູ້ໄພຊ່ວຍເຫຼືອ ແລະ ບັນເທົາທຸກນະຄອນຫຼວງວຽງຈັນ ກໍໄດ້ຊ່ວຍກັນນຳເອົາລົດດັບເພີງ ເລັ່ງສີດນ້ຳເພື່ອດັບມອດ, ຈົນສາມາດຄວບຄຸມກະແສໄຟ ຫຼື ໄຟໄໝ້ໄດ້ໃນຄ່ຳຄືນຜ່ານມາ. ຕ້ອງຊົມເຊີຍທາງພາກສ່ວນຕ່າງໆ ທີ່ພ້ອມພຽງສາມັກຄີກັນ ຈົນສາມາດຄວບຄຸມສະຖານະການ ຫຼື ດັບມອດໄຟຈາກສອງເຫດການນີ້ໄວ້ໄດ້.